ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ ບ່າວພອນກໍໄດ້ມາຢູ່ທີ່ສະຖານທີ່ບ້ານຂອງນ້ອງໄກ່ທອງເນາະພີ່ນ້ອງ. ກໍຄືສຳລັບຄລິບນີ້ກໍຊິໄດ້ມາອັບເດດສ້າງລົງມືເຮັດມື້ນີ້ເນາະພີ່ນ້ອງເນາະ. ກໍຄືເລື່ອງບ້ານຂອງຄອບຄົວນ້ອງໄກ່ທອງນີ້ກໍຄືແບບນີ້ເນາະພີ່ນ້ອງເນາະ. ຄ່າສ້າງນະເພິ່ນຢາກໄດ້ນຳ 10 ລ້ານເນາະພີ່ນ້ອງ. 10 ລ້ານໝາຍຄວາມວ່າ ກໍຄືໝາຍເຖິງວ່າຕັ້ງຂຶ້ນ ໃສ່ຄາງ ໃສ່ຄື ຢາຍຕຸງ ແລ້ວກະມຸງໂຄງຫຼັງຄາ ແລ້ວກະປູແປ້ນນະພີ່ນ້ອງເອີຍ ລາຄາສ່ຳນີ້. ສ່ວນແອ້ມພານັ້ນນີ້ກະຍັງບໍ່ທັນເວົ້າເຖິງເນາະ ເພິ່ນວ່າສ່ຳນີ້ລາຄາ 10 ລ້ານເນາະ. ເຊິ່ງບ່າວພອນກໍວ່າໄດ້ຕົກລົງກັນເນາະພີ່ນ້ອງ ລາຄາ 10 ລ້ານກີບເນາະ. ປະມານ 2 ຫາ 3 ວັນພຸ້ນແຫຼະ ຈັ່ງຊິສຳເລັດໃນການບາກເສົາ ແລ້ວກະເອົາຄາງກັບຄືປະກອບນະພີ່ນ້ອງ. ແລ້ວກະມື້ຍຸກຍໍບ້ານຂອງເພິ່ນແທ້ໆນະ ບ່າວພອນຄິດວ່າໜ້າຈະເປັນວັນພຸດຫາວັນພະຫັດ ວັນສຸກ 3 ວັນນີ້ແຫຼະເນາະພີ່ນ້ອງ. ຕ້ອງເບິ່ງກ່ອນ ບາງທີບ່າວພອນຕິດທຸລະຢ່າງອື່ນນຳຫັ້ນນະ. ເພາະວ່າບ້ານນ້ອງລິນດາກັນຍາກະເລີ່ມເຮັດມື້ວານນີ້ ຕໍ່ມາກະບ້ານໄກ່ທອງກະເລີ່ມເຮັດມື້ນີ້ເນາະພີ່ນ້ອງ. ກະຄືທາງນັ້ນກະເລີ່ມ ທາງນີ້ກະເລີ່ມຫັ້ນນະເນາະ. ກະມີແຕ່ວ່າຟັງເບິ່ງ ບາງທີກະຊິຍຸກພ້ອມກັນບໍ່ ຫຼືຈັ່ງໃດ ອັນນີ້ກະຍັງບໍ່ແນ່ໃຈເນາະພີ່ນ້ອງ. ກະມີແຕ່ວ່າຕິດຕາມກັນຕໍ່ໄປເນາະ. ເອົາເນາະພີ່ນ້ອງ ດຽວບ່າວພອນເຂົ້າໄປທັກທາຍທາງຄອບຄົວທາງເພິ່ນກັນເລີຍເນາະ. ສະບາຍດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າເຊົ້າກັບຫຍັງ? ບໍ່ໄດ້ກິນ ກິນແຕ່ເຂົ້າດອກ ບໍ່ມີອາຫານ. ບໍ່ມີອາຫານບໍ່? ໂດຍ. ກິນເຂົ້າກັບແຈ່ວເຜັດ. ໂດຍ. ສຳລັບຄລິບນີ້ນະ ຂ້ອຍຊິມາແຈ້ງຂ່າວດີເຈົ້າເດີ. ໂດຍ. ເພາະວ່າມີຜູ້ໃຫຍ່ໃຈດີຢູ່ທາງຕ່າງປະເທດເນາະ. ໂດຍ. ນັ້ນກໍຄືພໍ່ບຸນຈັນ ຄຳບຸນເຮືອງ ແລ້ວກໍແມ່ອານຸງ ຄຳບຸນເຮືອງ. ໂດຍ. ເພິ່ນສົ່ງເງິນມາເພື່ອຈະຕໍ່ເຕີມໂຕນີ້ໃຫ້ເຈົ້າ. ໂດຍ. ເພິ່ນເຫັນເຈົ້າວ່ານອນເບຍດໆກັນ. ໂດຍ. ເພິ່ນເຫັນເຈົ້າວ່ານອນເບຍດໆກັນ ແລ້ວເຈົ້າຊິເກາະອອກແມ່ນບໍ່? ໂດຍ. ແລ້ວທີນີ້ແຫຼະ ຄືຍັງບໍ່ທັນເກາະ ແລ້ວລໍອີ່ຫຍັງເນາະ? ຍັງລໍໄມ້. ຍັງລໍໄມ້. ໂດຍ. ໄມ້ໂຕໃດອັນນະ? ໄມ້ເຊັ່ນຮະ ແລ້ວກໍຄັນເຂົາມາສົ່ງແລ້ວຊິປູແປ້ນ ແລ້ວກໍເພື່ອໄດ້ ອໍ ຊິຮື້ແປ້ນເກົ່າອອກ. ໂດຍ. ສະນັ້ນລະບໍ່ຕ້ອງຮື້ ອັນນີ້ຊິດຳເນີນການເລີຍ. ໂດຍ. ເພິ່ນຊິເກາະໃຫ້ອອກມານີ້ອີກ ໃຫ້ເຈົ້ານອນກັນຫຼາຍໆຄົນ. ແຕ່ວ່າເສົານີ້ໄປເບິ່ງ ຕ້ອງຂະຫຍາຍອອກອີກໄດ໋ນີ້. ຂະຫຍາຍອອກ ຊິມຸງສັງກະສີເລີຍ. ຂະຫຍາຍອອກມາພີ້ບໍ່? ດຽວຂ້ອຍຊິສັ່ງໄມ້ມາເພີ່ມເຕີມນີ້ ຄວາມໝາຍວ່າຊິເອົາຫຍັບອອກມາພີ້ ເອົາຫຍັບອອກມາໄກໆພີ້. ສ່ຳນີ້ກໍໄດ້. ຮະ? ສ່ຳນີ້ແຫຼະ. ແລ້ວກໍຊິໃຊ້ໄມ້ຈົບດີໄດ໋ບັດນີ້ນະ ຊິໃຊ້ໄມ້ພວກອັນນີ້ ຂ້າງຊອດ. ໄມ້ຈົບດີ ໃຊ້ຕົງໃຊ້ຫຍັງຈົບດີເດີ. ໂດຍ. ແລ້ວກໍຫາຜູ້ອັນນັ້ນແຫຼະ ພີ່ມາພີ່ ຫາຜູ້ທີ່ເພິ່ນມາຊ່ອຍນະເດີ. ໂດຍ. ດຽວຊິແບ່ງນ້ຳໃຈໃຫ້ເພິ່ນຢູ່ດອກ ພໍໄດ້ຊື້ນັ້ນນີ້. ແຕ່ວ່າເສົານີ້ພໍບໍ່ສ່ຳນີ້ ຫຼືວ່າຈັ່ງໃດ? ເສົາ ເສົານີ້ກໍມັນແຕກທາງນີ້ ປຸກຊື່ໆ ແລ້ວມັນເປັນໂກນນະ ທີນີ້ກໍຂາຍ. ບໍ່ຢາກຄິດຢາກໄດ້ເສົາໃໝ່ບໍ່ ຫຼືວ່າເອົາເສົາເກົ່າໂຕນີ້? ຖ້າວ່າຊິມຸງຍາກກໍເອົາເສົາໂຕນີ້ເດີ. ຊິມຸງສັງກະສີໄດ້ບັດນີ້ນະ. ຄັນຊິມຸງສັງກະສີກໍເສົາໂຕນີ້ມັນກໍຫາເອົາໂຕໃໝ່ກ່ອນ ຍັງຕົ້ນໜຶ່ງ ຫຼືວ່າຊິຫຍັບຂຶ້ນອັນນີ້ກໍ ແຕ່ວ່າເສົາໂຕນີ້ເສົາໄມ້ແກ່ນເດ້ເນາະ. ໂດຍ. ຍັງດີເບິດຄູ່ເສົາລະວ່າພໍ່. ໂດຍ. ໂຕນັ້ນເດ້ຊະ? ໂຕນີ້ກໍດີກັນ. ດີບໍ່? ຖ້າດີກໍມີແຕ່ເອົາໂຕນີ້ກໍໄດ້ເນາະ. ແນ່ໃຈວ່າດີເນາະ? ເປັນເສົາໄມ້ຫຼອນ ພວກຍັງບໍ່ທັນໄດ້ຂຶ້ນລະວ່າ? ຍັງ ໂຕນີ້ ມີແຕ່ໂຕນັ້ນແຫຼະ ຕົ້ນໜຶ່ງຫັ້ນລະ. ແຕ່ວ່າສົມມຸດວ່າພໍຫານີ້ພໍຊິໄດ້ຢູ່ບໍ່? ຈັກຊິຫາເທົ່າໃດ. ຊິຊື້ເສົາມາດອກ ຊິຊື້ເສົາໄມ້ຫຼອນໆມາຊິ. ຜູ້ໃດຊິຫາເຮັດໃຫ້ນະ? ຈັກແຫຼະ ຈັກມັນຊິມີ ວ່າອັນນັ້ນກໍ ຂໍ້ນຳເຂົານີ້ ເອົາໄມ້ ຕົ້ນໄມ້ແດງ. ອັນນີ້ໄມ້ເປັນກໍໄດ້ ຂໍແຕ່ເສົາໃຫຍ່ໆກວ່ານີ້ ປະມານສ່ຳຫຼັກຫົວເດ້ພໍ່ນີ້. ເອົາໄມ້ແດງ. ເອົາໄມ້ແດງ ໄມ້ຈິກ ຈັກຕົ້ນໜຶ່ງ ຫຼືວ່າ ເອົາສາມຕົ້ນໂລດແລ້ວ. ສາມຕົ້ນກໍໄດ້. ສາມຕົ້ນ ແລ້ວປ່ຽນໃໝ່ໄດ້ ເພາະວ່າໂຕນີ້ມັນສັ້ນໂພດ. ໂດຍ. ເພາະວ່າທາງຜູ້ໃຫຍ່ໃຈດີເພິ່ນວ່າ ເຫັນເຈົ້າວ່າຢາກເກາະອອກ ກໍເລີຍເພິ່ນວ່າ ໂອ້ ສົ່ງເງິນມາ ກໍເລີຍວ່າຊິເຮັດແບບເກາະກະເທີບ ອັນນີ້ເກາະມານີ້ເລີຍເນາະ. ໂດຍ. ເກາະມາ ເກາະສູງໆເລີຍນະ ເກາະສູງໆ ມຸງສັງກະສີເລີຍເດີ. ໂດຍ. ບໍ່ຕ້ອງມຸງຫຍ້າໄດ້ບັດນີ້. ໂດຍ. ແລ້ວກໍຫາຊ່າງຜູ້ທີ່ມາເຮັດອັນນັ້ນນະ ດຽວກໍຊິມີນ້ຳໃຈໃຫ້ເພິ່ນຢູ່. ໂດຍ. ໃຜເດຊິໄປຕັດເສົາໃຫ້ເນາະບັດນີ້ ເອົາສ່ຳໄມ້ເປັນກໍໄດ້ ເອົາລື່ນໆນີ້ ບໍ່ຕ້ອງໃຫ້ມັນສັ້ນຫຼາຍເນາະ. ໂດຍ. ເອົາລື່ນໆນີ້ປະມານຈັກ 3 ແມັດ 50 ແລ້ວກະຊິໄດ້ສັ່ງແປ້ນກັບຕົງມາອີກ. ເປັນໄດ້ເວລານອນ ນອນອີຄັກອີ່ຫຼີບໍ່? ນອນອີງອີ່ຫຼີ ຈົນວ່າບໍ່ມີບ່ອນຕີງ. ຄັນແມ່ນໄດ້ເກາະອອກມານີ້ຈັກ 3 ແມັດນີ້ຄັກເດ້ເນາະ. ໂດຍ. ເພື່ອເຮືອນເຈົ້າແລ້ວເດ້ ແຕ່ວ່າເຮືອນເພິ່ນບໍ່ຮູ້ວ່າ ຫົກຄົນມັນນອນຫ້ອງດຽວ. ເພື່ອເຮືອນເພິ່ນແລ້ວເນາະພີ່ນ້ອງ ບາງທີເຮືອນເພິ່ນກໍຈັກຊິໄດ້ຈັ່ງໃດແຫຼະ. ອັນນີ້ກໍຄືເຮັດເປັນໂຄງຮ່າງກ່ອນ ໂດຍ ກໍເລີຍວ່າຊິຕໍ່ເຕີມໃຫ້ເພິ່ນພໍໄດ້ນອນໂຕນີ້ເນາະ. ໂດຍ. ກໍມີແຕ່ວ່າບ່າວພອນຊິຈັດການເລື່ອງໂຕນີ້ເນາະພີ່ນ້ອງ ເລື່ອງໂຕນີ້ຫັ້ນແຫຼະ. ໂດຍ. ມີແຕ່ຊິສັ່ງເສົາມາສາມຕົ້ນ ເປັນເສົາໄມ້ກົມເນາະ ໄມ້ເປັນກໍໄດ້ ແຕ່ເອົາໂຕໃຫຍ່ໆເນາະ. ໂດຍ. ໄມ້ກົມແລ້ວມາບາກ ແລ້ວກໍເຮັດ ແລ້ວກໍມີເອົາໄມ້ 18 ຕໍ່ກະເທີບອອກມານີ້. ນີ້ໄດ້ພໍຕໍ່ມາຍາວ ໂຕໃດບໍ່ໄດ້ເອົາໄດ້ສ່ຳເກົ່ານີ້ ເຮັດເປັນຫ້ອງໜຶ່ງເລີຍ ປະມານ 3 ແມັດ ປະມານສ່ຳນີ້. ສ່ຳນີ້ກໍໄດ້ແລ້ວ. ສ່ຳນີ້ກໍໄດ້ແລ້ວ ມັນກວ້າງສ່ຳກັນກັບຕົວນັ້ນ ເອົາສ່ຳນີ້ ສ່ຳນັ້ນບໍ່? ໂດຍ. ຕົວນີ້ເປັນສາມຫ້ອງເນາະ. ໂດຍ. ປະມານນັ້ນເນາະພີ່ນ້ອງ ກໍອອກປະມານ 3 ແມັດ ແລ້ວກະຖ້າວ່າໄມ້ມາຄົບ ດຽວບ່າວພອນຈະຈັດການເລື່ອງໄມ້ແຫຼະ ໄມ້ 18 ມາຄົບ ແລ້ວກະຊິເຮັດເປັນລັອກໃຜລັອກຂອງໃຜຂອງລາວໄດ້ບັດນີ້. ໂດຍ. ກໍຄືໃນບ່ອນນີ້ຫ້ອງໜຶ່ງ ໃນບ່ອນນັ້ນຫ້ອງໜຶ່ງ ຂັ້ນເປັນສ້ວມຂອງໃຜຂອງລາວເນາະ. ໂດຍ. ຈັ່ງຊິບໍ່ໄດ້ແບບ ມັນຈັ່ງຊິເປັນສ່ວນຕົວນະ. ໂດຍ. ຂັ້ນເປັນສ້ວມຂອງໃຜຂອງລາວ. ສະບາຍດີແມ່ນ້ອມ. ສະບາຍດີ. ເຮັດອີ່ຫຍັງອັນນີ້? ລ້າງເຮັດ. ໃນກະຕ່າຫັ້ນເອົາລະ. ໃຜໄປຫານະ? ລູກສາວ. ລູກສາວກັບລູກໃພ້ບໍ່? ໂດຍ. ຫຍັງລ້າງເຫັດຄືແຊ່ກັບຂຽດ? ມັນຄິດ ຕິດຂີ້ດິນບໍ່? ຂີ້ດິນນີ້ມັນຕິດ ນີ້ກໍເຫັດ. ຂຽດນີ້ ກົບນີ້ເພິ່ນໄປຫາມື້ເຊົ້ານີ້ບໍ່? ໂດຍ. ໂອ້ ຍັງໄດ້ຢູ່ຕົວນີ້ເນາະ. ຍັງໄດ້. ໂຫ ກົບໂຕບັກໃຫຍ່ນີ້ພີ່ນ້ອງ. ເມື່ອວານມື້ຊືນນີ້ກໍສີ່ໂຕແລ້ວນະ. ມີຫຍັງໂຕນີ້ພໍ່? ກະປູບໍ່? ກະປູ. ຈັກໂຕກະປູນະ? ຫຼາຍ. ໂອ້ ກະປູນາ. ກໍພໍໄດ້ກິນເນາະ. ພໍໄດ້ປົ່ນ. ຄຳຫາ. ເຕ້ ຄຸຍ. ຖັງຈໍລະບີບໍ່ນີ້? ຖັງອັນນັ້ນ ກະແລັດບ້ານເຮົາ. ກະແລັດ. ຈໍລະບີ ຈໍລະບີເທນເນາະ. ພໍໄດ້ກິນທ່ຽງເນາະແມ່ນ້ອມເນາະ. ໂດຍ ໂດຍ. ມື້ຍໍເຮືອນເຈົ້ານະພໍ່ພອນ ກະເອົາເປັນມື້ວັນພຸດ ພະຫັດ ສຸກ ໃນລະຫວ່າງ 3 ວັນນີ້ເນາະ. ໂດຍ. ເລື່ອງຂອງຢູ່ຂອງກິນກະ ດຽວຊິເອົາເງິນໃຫ້ໄປຊື້ປາເດີ. ໂດຍ. ແບ່ງເອົາເງິນພໍໄດ້ແຂກຄົນ 10 ກວ່າຄົນກໍໄດ້ແລ້ວວ່າເນາະ ຍໍ. ໂດຍ. ເສົາກໍມັນບໍ່ໄດ້ໃຫຍ່ປານໃດ. ຫື? ວ່າເສົາກໍບໍ່ໄດ້ໃຫຍ່. ແມ່ນແຫຼະ. ໃສ່ໂບລອງບໍ່ ຫຼືໃສ່ຕະປູ? ໃສ່ເຫຼັກຕະປູເອົາ. ຕະປູເອົາເນາະ. ບ່ອນຄາງກັບຄືເດ້. ຄາງກັບຄື ຕອກຕະປູໃຫຍ່ໆເອົາເນາະ. ມີແຕ່ ໃສ່ຕະປູ 12. ຕອກຫຼາຍໆເຫຼັ້ມຢູ່ດອກເນາະ ເຮັດແບບໂບຮານແຕ່ກ່ອນ. ແຕ່ວ່າຊິໃສ່ມາລອງກໍຄືມັນຊິຍາກແນວ ບໍ່ມີໄຟ ບໍ່ມີໄຟ. ແມ່ນໆ ບໍ່ມີໄຟ. ເຮັດເມນູຫຍັງກິນແມ່ນ້ອມ? ແກງຂີ້ເຫັດບົດ. ຕາຍ ບໍ່ໄດ້ເອົາມີດປາດບໍ່? ບີບເລີຍນະບໍ່? ຄືເອົາ ບໍ່ເອົາມີດຮະ. ໄປ ໄປຍ່າງພຸ້ນ. ລາຄາຊ່າງ 10 ລ້ານກີບພີ່ນ້ອງ ຍົກຂຶ້ນ ປູແປ້ນ ມຸງຫຼັງຄາ ແຄ່ນັ້ນ. ຖ້າວ່າໄດ້ມຸງຫຼັງຄາ ໄດ້ປູແປ້ນນີ້ ເພິ່ນກະຈັກວ່າຊິພາກັນຂຶ້ນໄປຢູ່ບໍ່ຈັກ ແລ້ວກະຊິເອົາພະແຍງເອົາຫຍັງຂັງເນາະ. ສະບາຍດີຊ່າງ. ບໍ່ໄດ້ໄຟຊ້ຳເນາະ. ບໍ່ໄດ້. ໄດ້ຈັກຕິ່ງເອົາເລີຍ. ເຮັດແບບທຳມະຊາດເລີຍນະ. ທຳມະຊາດເຮືອນໂບລານເລີຍ. ຈ້າ. ອ່ະ M100 ພຸ້ນລະກວດ. ເອົາ ຂອບໃຈ ຂອບໃຈ. ຈ້າ ຈ້າ. ມື້ອື່ນແລ້ວບໍ່ ຄິດວ່າບາກປະກອບ? ແລ້ວ ແລ້ວ ແລ້ວ. ມື້ອື່ນນະ. ແລ້ວດອກບາກ. ແລ້ວຕະປູ ແລ້ວຕະປູ 10. ຕະປູ 10 ບໍ່? ຈັກໂລ? ເອົາເກັດໜຶ່ງ ຊື້ເປັນເກັດງ່າຍ. ແລ້ວມີຫຍັງອີກ ຂ້ອຍຊິຊື້ມາຫຼາຍໆເລີຍ. ເສັ້ນອີກເກັດໜຶ່ງ. ຫຶ? ປູຫົກເສັ້ນອີກເກັດໜຶ່ງ ສອງເກັດ ສາມເກັດ. ຕະປູແປດ. ປູແປດເສັ້ນ. ເກັດໜຶ່ງ. ແປດ ຫົກ ຫົກ ແປດ 10 ແມ່ນ ຢ່າງລະລັງພີ່ນ້ອງ. ດຽວຈົບຄລິບໄປຊິຊື້ໃຫ້ເບິ່ງ. ກິວ ເຮັດເຮືອນແບບສະໄໝກ່ອນ ແບບນີ້ແຫຼະ ຊ່ວງສະໄໝທີ່ພໍ່ປະພອນເຮັດເຮືອນກໍໄດ້ ກໍມີແຕ່ຖາກ ເສົາຖາກ ແຮງຂີ້ຮ້າຍກວ່ານີ້ ຖາກແລ້ວກໍມາບາກພັນເກິກໆ ເຮັດ ກໍຍັງໄດ້ຢູ່ປັດຈຸບັນນີ້ພີ່ນ້ອງເອີຍ. ວ່ານັ້ນ ຊ່າງເຮັດຂາດນີ້ ຊື້ເສົາໃໝ່. ຢູ່ໃສ? ຈາກພື້ນຫາໃສນີ້ ຈັກແມັດ? ນີ້ ຄື ນີ້ ນີ້ ຊົດເຊີຍທາງເທິງເນາະ. ໂຕອັນນັ້ນຄືຫຼັງນັ້ນມັນຊັນ. ມັນ ອໍ ຕ້ອງເອົາ ຊັນຫຼຸດ. ຕ້ອງເອົາແບບເສົາໂຕນັ້ນ. ເອີ ໂຕນັ້ນມັນຊັນ. ຈັກແມັດນີ້ ຈາກນີ້? ແມັດ 60 70. ຮອດບໍ່? ບໍ່ແມ່ນແມັດ 30 ໜຶ່ງບໍ່? ບໍ່. ກະເພື່ອຕີນເສົານຳ ກະພໍດີເປັນ ແມັດ ພໍດີແມັດ 80 ເຂົາວ່າ. ກະພໍອັນນັ້ນຢູ່ເນາະ. ເອີ ຖືວ່າບໍ່ສູງປານໃດ ແຕ່ວ່າອັນນີ້ຊົດເຊີຍທາງເທິງຫຼາຍກວ່າ ທາງເທິງຈະສູງແດ່. ເອີ ທາງເທິງສູງ. ທາງເທິງ 2 ແມັດ. ດີແຕ່ວ່າຕີນເສົາຍາວແດ່ເນາະ. ຈ້າ. ໃຫ້ ຫ້ວິດຫົວນະພີ່ນ້ອງ ກອງຕາລ່າງນະ ໂອເຄ. ວິດແລ້ວ ຈັກວິດຈັກບໍ່ແລ້ວ ຫັ້ນນະ ແຕ່ວ່າ ບໍ່ ເອົາເພື່ອຫັກວິດດອກ ລວມຕີນຕັ້ງນຳກະວິດຢູ່ດອກ. ໃສ່ໜີບໝົດບໍ່ ບໍ່ຄົບໄດ້ໄມ້ນີ້ນະ ຫຼືວ່າເອົາເບື້ອງດຽວບໍ່ ທາງເທິງຫັ້ນ? ບໍ່ຄົບບໍ່? ເອີ ມັນບໍ່ຄົບໄດ້ໄມ້ນີ້ນະ ເຈົ້າສັ່ງໃໝ່ບໍ່? ກຳລັງສັ່ງມາ ຟັງເບິ່ງ ຟັງເບິ່ງມາ ຄຳມາມື້ອື່ນ. ແລ້ວຊິຕັດແບບໃດຊັ້ນ? ທາງຫົວນີ້ນະ ເອົາພາຍດຽວຫຼືໝົດໜີບເລີຍບໍ່? ແຕ່ວ່າ ພໍບໍ່ຊ່ຳຕົ້ນໜີບດຽວນະ? ບໍ່ເຮີ້ຍ ພໍບໍ່ຊ່າງ ຄັນບໍ່ ລອງໄລ່ເບິ່ງດູຫາ ເພາະວ່າມັນຂາດຢູ່ໄມ້ນະ. ໄດ້ແຕ່ຫົກໂຕ ໄດ້ໂຕນີ້ ໜຶ່ງ ສອງ ຈັກໂຕ? ສາມ ສອງໂຕ 12 12 ລວມທັງໝົດ ໜ້ອຍໜຶ່ງ ເຈັດໂຕ. ຂາດເທົ່າໃດ? ຂາດຫົກ. ສອງ ຂາດຫ້າ ໃຫ້ອີກຫົກໂຕ. ໃສ່ສອງນັ້ນລະ. ຮະ? ໃສ່ສອງ ໃສ່ສອງບໍ່? ຕ້ອງລໍໄມ້ຫັ້ນແຫຼະ ໜຶ່ງ ລໍໄມ້ມັນກ່ອນ ສອງ ແຕ່ວ່າແຖວນີ້ ສາມ ມີບໍ່ຄົນຂາຍໄມ້ ສີ່ ແບບໄມ້ໂດຍຕົງເລີຍນະ ແບບນີ້ ຊື້ ບ່ອນ ບໍ່ມີນະ ຕ້ອງສັ່ງ ຕ້ອງເປັນໄມ້ປຽກເນາະ. ບ່ອນແຕ່ບາດລະກໍບາດຕະໂນລ ໄດ້ແຕ່ສອງເສົາ ຍັງ ໄມ້ບໍ່ຄົບພີ່ນ້ອງເອີຍ ໄມ້ບໍ່ຄົບ ກໍມີແຕ່ວ່າຊິສັ່ງໄປໃໝ່. ຍັງຫົກໂຕ ດຽວກໍໃສ່ທັງລຸ່ມກ່ອນ. ເອົາ ສະບາຍດີນ້ອງໆ. ນົບມືກ່ອນ ຂອບໃຈ. ສອງຖົງ ນ້ອງໄກ່ທອງ ຂອງພອນ ຂອງນາງ. ເອົາໄປ ບີບອ່ອນປະ ແຊບບໍ່? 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 ເອົາເນາະພີ່ນ້ອງ ຕອນນີ້ກະຊິໄດ້ໄປຖາມໄຟກ່ອນເນາະ. ເຈົ້າ ເພາະວ່າໄປຖາມເບິ່ງໄຟສ່ຳໃດເຂົາເອົາຫັ້ນນະ ເຮົາໄປເບິ່ງ ເພາະວ່າ 500,000 ນີ້ຂໍຕໍ່ນີ້ໂອເຄຢູ່ໄດ໋ເນາະ. ໄດ້ ຄັນວ່າສ່ຳນັ້ນ ເພາະວ່າຢາກຊ້າເນາະ ຈາກ ເຈົ້າ ມັນຢາກຊ້າ ເວລາເຮົາຂຶ້ນໂຄງຫຼັງຄາກໍຍາກເນາະ. ຍາກ. ລອງໄປເວົ້າເບິ່ງເນາະ. ເອີ ໄປ ໄປເວົ້າ ຢູ່ໃສລະ ເວົ້າເຮືອນຫຼັງໃດລະ? ພຸ້ນ ໂຮງສີເດ້. ເອີ ມີຢູ່ດອກ. ໄປ ໂຮງສີເດີ ໄປໂຮງສີພຸ້ນລະ. ຍ່າງໄປພີ່ນ້ອງເອີຍ. ຍ່າງໄປບໍ່? ເອີ ໄປ ຍ່າງກໍຍ່າງ. ຊິຂໍໃຜນີ້ ຊິເຮັດເຮືອນແມ່ແຫຼ່ງໄດ້ ແຕ່ວ່າໃຫ້ບໍ່ໄດ້ຫຼາຍດອກ ຂໍນຳເຈົ້າແລ້ວ ແຄ່ຕັດໄມ້ກັບແຄ່ຕັດເສົາ ບໍ່ໄດ້ເຊາະ ບໍ່ໄດ້ຫຍັງນະ ເຊາະແຕ່ແປ້ນປູຊື່ໆ ເພິ່ນໃຫ້ 500,000. ຮະ? ມີ ຊາຍເຈົ້າມີຢູ່ບໍ່ ຄອນນະ? ໄດ້ ເພິ່ນວ່າ 500,000 ບໍ່? ເອີ ຖ້າຟັງແລ້ວໄດ້ເດີ ອ້າຍເດີ. ເອີ ເພິ່ນວ່າຖ້າຟັງແລ້ວໄດ້ ເອີ 500,000 ຊ່ອຍນີ້ແລ້ວ. ເອີ ຈ່າຍເລີຍ ຊິດຶງເຮືອນອັນນັ້ນກັນຍາກ ໄປຂໍນຳເຈົ້າວ່າຊິຕັດເສົາກັບອັນນັ້ນແປ້ນປູຊື່ໆນະ ແລ້ວຕັດເທິງນີ້ ຖ້າຟັງແລ້ວເດີ 500,000. ໄປ. ໂອເຄເນາະພີ່ນ້ອງ ສະຫຼຸບແລ້ວກະໄດ້ເນາະ ໄດ້ຕໍ່ໄຟເນາະພີ່ນ້ອງ ໃຫ້ເພິ່ນ 500,000 ເນາະ ແຕ່ວ່າທາງເພິ່ນກໍມີສາຍໄຟຢູ່ ແຕ່ບໍ່ຮູ້ວ່າຊິເຖິງຫຼືບໍ່ ແລ້ວກໍທາງຊ່າງເພິ່ນກໍມີສາຍໄຟຢູ່ເນາະ ຖ້າວ່າບໍ່ເຖິງເພິ່ນກໍຊິໄດ້ຊື້ເອງເພິ່ນເນາະພີ່ນ້ອງ ກ້ອນໜຶ່ງສາຍໄຟເນາະ. ກໍດີວ່າຕໍ່ໄດ້ເດ້ສາຍໄຟເພິ່ນ ສະບາຍແລ້ວບັດນີ້ທຳງານ. ແຕ່ວ່າຊິໄດ້ກົບແຕ່ໄມ້ແປ້ນເດີພີ່ນ້ອງ ເພາະວ່າອັນນີ້ໄດ້ເວົ້າກັນຮຽບຮ້ອຍແລ້ວເດ້ ເວົ້າກັນລາຄາລະ 10 ລ້ານເນາະ ຊິໄດ້ກົບແຕ່ໄມ້ແປ້ນບ່ອນປູຫັ້ນລະ. ໂອເຄນະພີ່ນ້ອງ ເພິ່ນກະເບີກເງິນ 1 ລ້ານກີບ ເພື່ອຈະໄປຊື້ສາຍໄຟ. ເອີ ຊ່າງເບີກລ້ານແລ້ວ. ເອີ ນັບດູ ນັບກ່ອນ. 600,000 ລ້ານໜຶ່ງນະ ຕໍ່ສາຍໄຟ. ເອີ 500,000 ໄວ້ 600,000 ນັບ ຄົບເຢີ ຄົບເຢີ ຈົນແມ່ນອາຈານເພິ່ນເອົາ ເພິ່ນຄົນຫຼົງໆລືມໆເດ້ ຊ່າງມັນເຮັດຫຼາຍ ມັນເຮັດໄດ້. ອັນນີ້ກໍນ້ຳຊ່າງ. ຫົກ ເຈັດ ແປດ ເກົ້າ 10. ໂອເຄ ດຽວໃຫ້ເຫຼືອໃບໜຶ່ງບໍ່ໄດ້ ບໍ່ໄດ້ເຫຼືອແລ້ວ. ເພິ່ນເບີກເງິນໄປຊື້ສາຍໄຟນະພີ່ນ້ອງ ສ່ວນຄ່າໄຟບ່າວພອນຈ່າຍລະ 500,000 ເນາະ ກະຈົນວ່າເຮືອນເພິ່ນຈະສຳເລັດພຸ້ນແຫຼະ ສຳເລັດເປັນໂຄງຮ່າງ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ ເຊິ່ງສຳລັບຄລິບນີ້ກໍນີ້ແຫຼະເນາະພີ່ນ້ອງ ມາອັບເດດເຮືອນຊານຂອງຄອບຄົວນ້ອງໄກ່ທອງ ນ້ອງປຸ້ຍເນາະ ກະທາງຊ່າງເພິ່ນກະໄດ້ເລີ່ມລົງມືເນາະພີ່ນ້ອງ ກະຄືບ່າວພອນນະຈ້າງເພິ່ນນະ 10 ລ້ານກີບນະພີ່ນ້ອງ 10 ລ້ານກີບ ກະຄືຍົກຂຶ້ນ ແລ້ວກະມຸງຫຼັງຄາ ແລ້ວກະປູແປ້ນນະພີ່ນ້ອງ ເຮັດຊ່ຳນີ້ກ່ອນເນາະ ຖ້າວ່າມີເງິນນັ້ນນີ້ກະຊິໄດ້ປະສານງານຕໍ່ເນາະ. ທີແລກເພິ່ນໃຊ້ຈັກສະຕິນນະພີ່ນ້ອງ ຈັກສະຕິນປາດ ແຕ່ທີນີ້ແຫຼະມັນຊ້າເນາະ ບ່າວພອນກໍເລີຍລອງໄປຂໍໄຟເບິ່ງ ແລ້ວເພິ່ນກໍພາໄປ ແລະທາງເຈົ້າຂອງໄຟເພິ່ນກໍໃຫ້ເນາະ ໃຫ້ຈ່າຍເພິ່ນ 500,000 ນະພີ່ນ້ອງ ກໍພໍດີເຮັດໄວຂຶ້ນ ບັດນີ້ໄວຂຶ້ນກວ່າຈັກສະຕິນເນາະ ແລ້ວກໍຄວາມລະອຽດມັນກໍຊິລະອຽດຂຶ້ນ ແຕ່ວ່າເລື່ອງກົບນີ້ຄືຊິບໍ່ໄດ້ກົບເນາະພີ່ນ້ອງ ເພາະວ່າຄຸຍກັນຕອນແລກວ່າບໍ່ມີໄຟເດ້ ລາຄາ 10 ລ້ານ ແລ້ວທີນີ້ແຫຼະ ມີແຕ່ຊິກົບແຕ່ແປ້ນບ່ອນເພິ່ນນອນນະ ແຄ່ນັ້ນເນາະພີ່ນ້ອງ ກໍຖືວ່າໂອເຄລະສ່ຳນີ້ເນາະ ເຮັດຕາມງົບປະມານເນາະພີ່ນ້ອງ ເພາະວ່າມື້ອື່ນມື້ຮືນີ້ກໍທາງໄມ້ຈະມາສົ່ງອີກລັອດໜຶ່ງເນາະ ມາສົ່ງອີກລັອດໜຶ່ງ ກໍທາງຊ່າງໄມ້ເພິ່ນວ່າ 11 ລ້ານໜ້ອຍໆເນາະພີ່ນ້ອງ. ຊຶ່ງບ່າວພອນກໍຊິໄດ້ມາອັບເດດເລື້ອຍໆເນາະພີ່ນ້ອງເນາະ ຄ່າໃຊ້ຈ່າຍກໍດຽວຊິຄິດໄລ່ເຫຼືອເທົ່າໃດເທົ່າໃດເນາະພີ່ນ້ອງ ເພາະວ່າຕະປູອີກ ຕະປູບ່າວພອນກໍຊິໄດ້ໄປຊື້ມາໃຫ້ເພິ່ນອີກສາມລັງເນາະ ຕະປູ 6 ໜຶ່ງລັງ ຕະປູ 8 ໜຶ່ງລັງ ຕະປູ 10 ໜຶ່ງລັງເນາະພີ່ນ້ອງ. ກໍຊິໄດ້ໄປດຳເນີນການໃຫ້ເພິ່ນເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍຕົວຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງ ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະ ເຊິ່ງ EP ຕໍ່ໄປບ່າວພອນກໍຊິໄດ້ນີ້ແຫຼະ ມາອັບເດດຄອບຄົວນ້ອງປຸ້ຍ ນ້ອງໄກ່ທອງຄືເກົ່າເນາະ. ໄປແລ້ວພໍ່ແມ່ພີ່ນ້ອງ ສະບາຍດີ ແລະ ສະຫວັດດີ.